ໃກ້ແລ້ວ ໃກ້ແລ້ວ. ບ່ວງໃນປ່າ ຄັກສຸດ ບ່ວງທຳມະຊາດ. ເອົາ ທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ. ສຳລັບວັນນີ້ຂ້ອຍກະເຂົ້າຫ້ວຍ ຊິອອກຫາປູຫາປາ ໄປກັບນ້ອງໆຫຼາຍຄົນເນາະ ເພາະວ່າຊ່ວງນີ້ກະຊ່ວງທີ່ວ່າງແດ່ເນາະ. ຫຼັງຈາກເຮົາຂຶ້ນສາລະກວນແລ້ວກະວ່າງແດ່ ກະເລີຍຫາໂອກາດອອກຫາກິນກ່ອນ ກ່ອນທີ່ເຮົາຈະເສຍຫຍ້າໄຮ່ເນາະ. ແລະ ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕາມຊົມກັບພວກເຮົາ ວ່າເຮົາຊິໄດ້ປາຫຼາຍຫຼືນ້ອຍເນາະ. ເຮົາຊິຍ່າງລົງຫ້ວຍເລີຍ. ອັນນີ້ກະແມ່ນ ອັນນັ້ນ ປ່າໄມ້ພຸງ ໄມ້ພຸງປ່າທີ່ມັນເກີດເອງ. ຄັນພາສາໄທໜ້າຈະເອີ້ນວ່າໄມ້ໄຜ່ ໄມ້ໄຜ່ປ່າ ແຕ່ວ່າພາສາບ້ານເຮົາເອີ້ນວ່າໄມ້ພຸງ. ຖ້າວ່າຊ່ວງໜ້າຝົນນີ້ມີທາກໃດບໍລິເວນນີ້ ແລ້ວກະຍຸງກະຫຼາຍຂະໜາດ. ຕອນນີ້ກະຍຸງຫຼາຍ ຖ້າວ່າເຮົານັ່ງກັບທີ່ ແຕ່ວ່າອັນນີ້ນີ້ເຮົາຍ່າງໄປຍ່າງມາເນາະ ຈະບໍ່ເປັນຫຍັງ ມັນຈະບໍ່ໄດ້ກັດບໍ່ໄດ້ອີ່ຫຍັງດອກ. ຂ້ອຍກັບບ່າວເປືອກນີ້ຍ່າງກ່ອນ ສ່ວນນ້ອງໆນີ້ຍ່າງນຳຫຼັງ. ຍອດຫວາຍ ຕົ້ນຫວາຍ. ໂອ້ ນ້ຳໄຫຼແຮງຂະໜາດ ນ້ຳຂຸ່ນອີກພ້ອມ. ສົງໄສນີ້ນ້ຳຂຶ້ນ ເມື່ອວານນີ້ກະຝົນຕົກແຮງ. ດຽວນີ້ນີ້ຫາປາບໍ່ໄດ້ແລ້ວ ນ້ຳຂຶ້ນຫຼາຍ. ຊິໄດ້ປາຢູ່ບໍ່ເດ້ແບບນີ້? ກໍມີແຕ່ທຸກຄົນຕິດຕາມເບິ່ງນຳກັນເນາະ. ເຖິງວ່ານ້ຳຫຼາຍກໍຕາມ ເຮົາກະພະຍາຍາມຫາໃຫ້ໄດ້ເນາະ. ນ້ຳນີ້ຂຸ່ນແຮງພີ່ນ້ອງເອີຍ ຂຸ່ນແບບໜຽວໆເລີຍ. ເຮົາຊິກາງມອງຢູ່ນີ້ແຫຼະ ກາງມອງ. ສ່ວນບ່າວຍຸບນີ້ແມ່ນຫວ່ານແຫ. ເຮົາ ຈຸດປະສົງວັນນີ້ນີ້ຄິດວ່າຊິໃຊ້ແຕ່ມອງ ແຕ່ວ່າມາເບິ່ງນ້ຳຫຼາຍ ມອງນີ້ເຮົາໃຊ້ແຕ່ບໍລິເວນນີ້. ບໍລິເວນນີ້ມີວັງ ວັງແບບວັງຍາວ ນ້ຳໄຫຼບໍ່ແຮງ. ພາະວ່າມອງອັນນີ້ນີ້ມັນເບົາ ຖ້າວ່າເຮົາໃສ່ບ່ອນນ້ຳໄຫຼແຮງມັນຈະບໍ່ຈຸ່ມ ນ້ຳມັນຈະພັດໄປ. ດີແທ້ນີ້ນ້ຳຂຸ່ນ ຫຼືວ່ານ້ຳຂຶ້ນຫຼາຍແບບນີ້ນີ້ ເຮົາໃສ່ແຮມັນຈະດີກວ່າມອງ. ໂຕໜຶ່ງ ຕັດ ປອເປືອກມຸດຈັບປາດ້ວຍມືເປົ່າ. ເອົ້າ ໄປໃສແຫຼະ ປາທີ່ບ່າວເປືອກໂຍນ? ໂອ້ ນີ້ ປາກົວ. ຕອນນີ້ກໍພໍດີ 11 ໂມງ ພວກເຮົາກໍກັບມາແຕ່ຫາກິນ. ເຮົາພັກທ່ຽງນີ້ແມ່ນພັກໃກ້ອັນແມ່ນ້ຳສາຍນີ້ເນາະ ເພາະວ່າແມ່ນ້ຳສາຍນີ້ນີ້ນ້ຳໃສສະບາຍ ເຮົາເຮັດອາຫານການກິນນີ້ແຫຼະ ແລ້ວກໍຊິມາເບິ່ງຜົນງານວ່າເຮົາໄດ້ສ່ຳໃດເນາະ. ອັນນີ້ສຳລັບຜົນງານທີ່ເຮົາຫາໄດ້ຕັ້ງແຕ່ 9 ໂມງຮອດ 11 ໂມງ. ປາທີ່ເຮົາຈັບດ້ວຍມືໄດ້ນີ້ ເຮົາໃຊ້ມອງແຕ່ໄດ້ແຕ່ໂຕດຽວອັນນີ້ ເຫຼືອນັ້ນແມ່ນເຮົາຈັບກັບມື ແລ້ວກະນີ້ທີ່ນ້ອງຊາຍຫວ່ານແຫອີກ ໄດ້ສາມສີ່ໂຕເນາະ. ເພາະວ່ານ້ຳຂຸ່ນນີ້ເຮົາບໍ່ຄ່ອຍໄດ້ປານໃດ ຊ່ວງນ້ຳຂຶ້ນແດ່ ກໍໄດ້ສ່ຳນີ້ ກໍສ່ຳມີອາຫານທ່ຽງເນາະ ພໍໄດ້ກິນຢູ່. ອັນນີ້ດອກໄຂ່ເນາະ ເກັບເພື່ອເອົາມາລາມ ແລ້ວກໍມີຜັກທີ່ເຮົາກັບ ຖ້າວ່າເຮົາເຮັດຍອກນີ້ເຂົ້າກັນດີໄດ໋ ເຮົາກິນກັບຜັກຊະນິດນີ້. ບ່າວຍືງໄປຕັດກະບັງ ເພື່ອເຮົາຈະລາມຂອງກິນ ເຮັດສອງບັງສາມບັງນີ້ແຫຼະ ລາມດອກໄຂ່ແດ່ບັງໜຶ່ງ. ຜັກກູດກັບດອກໄຂ່ນີ້ແມ່ນເຮົາລາມບ່ອນດຽວເລີຍ ເປັນຜັກທີ່ເຮົາຈະຈ້ຳໃສ່ຍອກປາ. ສະໜາມບ້ານເຮົາ. ໄດ້ປະ ອັນນັ້ນ ບາບ. ເບົາເປືອກເພິ່ນເຮັດຫຍອກ. ແຊບຄັກພີ່ນ້ອງເອີຍ. ເຮັດຫຍອກເພື່ອໄດ້ຄຸຍກັບດອກໄຄ ແລ້ວກະຜັກກູດ. ດອກໄຄ ຜັກອະລຸຍ. ແມ່ນໆໆ ໄດ້ຊື່ໃໝ່ແລ້ວເດ້. ດອກອະລຸຍ. ທີ່ຄົນໄທເພິ່ນຕັ້ງຊື່ດອກອະລຸຍ. ແມ່ນ. ໂອເຄ ລຽບຮ້ອຍ. ບໍ່ໄດ້ອັນນັ້ນ ດອກ ໃສ່ຊາເປັນບັດເຊີງ ອັນ ຕິດບັງ ໃກ້ແລ້ວ ໃກ້ແລ້ວ. ເບິດແລ້ວ. ໜ້າຈະເບິດແລ້ວ. ອ່ະ ແລ້ວ ໜຶ່ງ ສອງ ໜຶ່ງ. ໂອ້ ອ່ະ ລຽບຮ້ອຍ ເຂົ້າຂອງເຮົາ ຜັກກູດກັບດອກໄຄ. ສຳເລັດ ສຳລັບອາຫານຕອນທ່ຽງວັນນີ້. ໂອ້ ເຮົາເລີ່ມກິນເຂົ້ານີ້ ຝົນກໍມາແລ້ວ. ເອົາ ມາ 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 ທຸກຄົນ ກິນ ກິນ ມາ ເອົາກັນ ກິນ ກິນ ກິນ. ຊ່ວງນີ້ນີ້ ຖ້າວ່າເຮົາກິນເຂົ້າຊ້ານີ້ ຝົນຕົກແນ່ນອນ. ອັນນີ້ກໍ 12 ໂມງ 12 ໂມງປາຍ. ບ່ວງໃນປ່າ ຄັກສຸດ ບ່ວງທຳມະຊາດ. ບ່ວງສະໄໝປູ່ຍ່າ. ແຊບກວ່າກິນບ່ວງພໍ່ແມ່ອີກ. ຝົນຕົກໄປນຳ. ຮີບກິນ ຮີບກິນ. ចាហុច ចាតបាច់ យ៉ាំ ແຄ່ອັນຕະເຕືອ. ສຸດຍອດ. ໝາຂອງບໍ່ເປືອກ ມັນນຳພວກເຮົາ ແອວກິວ ລ້ຽງໃຫ້ມັນກິນ. ຫຼັງຈາກພວກເຮົາກິນເຂົ້າແລ້ວ ກໍນັ່ງພັກຜ່ອນນີ້ແຫຼະ. ເມື່ອພັກຜ່ອນແລ້ວ ເຮົາຊິ ຫາກິນຕໍ່ອີກ ບໍ່ຮູ້ວ່າເຮົາຊິໄດ້ຫຼືບໍ່ເນາະ. ປາທີ່ເຫຼືອ ອັນເຮົາເຮັດກິນນີ້ແມ່ນສີ່ໂຕ ເຮົາຈົ່ງໄວ້ສຳລັບເອົາເມືອບ້ານ. ມີແຕ່ລໍລຸ້ນຕອນແລງວ່າເຮົາຈະໄດ້ຫຼືບໍ່. ຖ້າວ່າຝົນບໍ່ຕົກໜ້າຈະໄດ້ຫາປາ, ຖ້າວ່າຝົນຕົກບາງທີເຮົາກໍຊິກັບບ້ານເລີຍ. ສຳລັບປາທີ່ເຮົາຫາຊ່ວງແລງໆ ຫຼັງຈາກເຮົາກິນເຂົ້າ ໄດ້ຫ້າໂຕ ກໍພໍໄດ້ເພີ່ມໂຕເຮົາໄດ້ມື້ເຊົ້າອີກ. ຈາກນີ້ໄປມີແຕ່ເຮົາຊິພາກັນກັບບ້ານເລີຍ. ນ້ອງແຍກກໍເອົາປາຍັດໃສ່ກະທົງເລີຍ. ເຫຼືອຈາກເຮົາເຮັດກິນອາຫານທ່ຽງ. ຫາປາໝົດມື້ໄດ້ແຕ່ສ່ຳນີ້ ເອົາເມືອບ້ານ. ນ້ຳຂຸ່ນ. ໄດ້ຢູ່ບໍ່ໂລໜຶ່ງ 2 ໂລ? ໂລໜຶ່ງ. ໄດ້ໂລໜຶ່ງເນາະ. ໂລໜຶ່ງ ພໍໄດ້ປົ່ນຢູ່.